ເພິ່ນມີພັກການເມືອງ ເພິ່ນສູ້ຢັນກັນກໍເປັນເລື່ອງປົກກະຕິ ຄືກິລານີ້ແຫຼະ. ກິລາເຂົາມີກະຕິກາໃຫ້ແລ້ວ ເຂົາມີສະໜາມໃຫ້ເຈົ້າແລ້ວ ເຈົ້າກໍສູ້ ເຈົ້າເກັ່ງເຈົ້າກໍໄດ້ ເຈົ້າຊິເລືອກໃຜກໍເລືອກໄດ້. ຖ້າເຈົ້າເລືອກຝ່າຍແພ້ກໍປາໄຊ ຖ້າເຈົ້າເລືອກຝ່າຍຊະນະກໍແປວ່າໄຊຊະນະ. ແມ່ນ ການເມືອງລາວຕ້ອງໃສ່ໃຈກ່ອນ ໄວຍະລັກ. ພວກເຮົາຕ້ອງລວມໃຈກັນຕອນນີ້ ບອກທຸກຄົນໃນຕອນນີ້ ຄົນໃນຊາດຕ້ອງຕື່ນຕົວໃນຕອນນີ້ ບໍ່ຕ້ອງໄປລໍນັ້ນຕໍ່ລໍນີ້ ເລີ່ມຕົ້ນຈາກພວກເຮົາເອງ. ເຮົາຢາກກິນເຂົ້າຕ້ອງດຳນາ ເຮົາຢາກກິນປາຕ້ອງໄປຊອກ ໄປຕຶກ ໄປຫາ. ເຮົາຢາກໄດ້ປະຊາທິປະໄຕ ເຮົາຕ້ອງຮຽກຮ້ອງ ເຮົາຕ້ອງຮ່ວມມືກັນເນາະ. ອັນນີ້ຕ້ອງເຮັດຕ້ອງທຳ. ລຸງ ທະຫານພະມ້າຍິງປະຊາຊົນຕາຍ ທຳໄມເມກາໄມ່ເຂົ້າມາຊ່ວຍຄັບ? ເຮົາຕ້ອງເບິ່ງໄກໆເດີ. ການເມືອງໃນພະມ້າ ອາເມລິກາເຂົາບໍ່ໄດ້ເຄີຍເຂົ້າໄປຫຍຸ້ງປານໃດເດ້. ເຂົາບໍ່ໄດ້ເຄີຍເຂົ້າໄປຫຍຸ້ງປານໃດ. ເຂົາເຄີຍຊ່ວຍແລ້ວ ໃຫ້ເປັນປະຊາທິປະໄຕ ໃຫ້ອອງຊານໄດ້ແລ້ວ. ແຕ່ຄາວນັ້ນອອງຊານອ່ອນແອເອງ ມັນກໍເລີຍເປັນໄປ ໄດ້ເປັນປະທານາທິບໍດີແລ້ວ ເປັນທະຫານແລ້ວ ແຕ່ວ່າຂາດການລະວັງ ມັນກໍເລີຍເປັນແບບນັ້ນ. ອອງຊານພາດເອງເດີ ອັນນັ້ນເດີ. ອາເມລິກາເຂົາເຄີຍຊ່ອຍແລ້ວ ຍ້ອນຄວາມແຕກແຍກຂອງຄົນພະມ້າເອງເດີ. ເອົາລະ ມາຮອດນີ້ກໍແມ່ນຂໍຈົບ ຂໍອຳລາພາຈາກພີ່ນ້ອງເຮົາເທົ່ານີ້ເນາະ. ພົບກັນໃນມື້ອື່ນ. ລາຕີສະຫວັດທຸກທ່ານທຸກຄົນ. ໂຊກດີທຸກຄົນ. ການເມືອງລາວຕ້ອງຮູ້ໃຫ້ອະໄພຊຶ່ງກັນແລະກັນ. ທຸກມື້ນີ້ແຕ່ດ່າກັນ ຂອງເລື່ອງປົກກະຕິການເມືອງ. ເຈົ້າຍັງເປັນຜະເດັດການຢູ່ ບໍ່ໃຫ້ເຂົາດ່າແນວໃດ? ເຈົ້າຢາກໄດ້ການອະໄພນັ້ນ ເຈົ້າຕ້ອງປ່ຽນແປງ. ຄົນນັ້ນຕ້ອງຍອມຮັບຄວາມຈິງ ກໍຈັ່ງອະໄພໄດ້. ຄັນຍັງເປັນຜະເດັດການຢູ່ ຍັງຂົ່ມເຫງໝູ່ຢູ່ ເຂົາກໍດ່າຕໍ່ໄປ. ນັ້ນແຫຼະ ເຂົາກໍດ່າຕໍ່ໄປ ມັນຂອງທຳມະດາອັນນັ້ນນະ. ບໍ່ມີຫຍັງ. ຖ້າເຈົ້າຮູ້ຈັກເຈົ້າຜິດ ເຈົ້າຂໍອະໄພແລ້ວ ມັນກໍຊິໄດ້ອະໄພຢູ່ບໍ່? ເຈົ້າປ່ຽນລະບອບການປົກຄອງແມ້ ຄັນຊິບໍ່ໄດ້ອະໄພນະ. ຍອມແມ້ ຍຸຕິແມ້ ລະບອບອັນນີ້ລົ້ມຖິ້ມແມ້. ອຳລາພາຈາກເທົ່ານີ້ເດີ. ບາຍບາຍ.